ເມື່ອຕົ້ນເດືອນທີ່ຜ່ານມາ, ປະທານາທິບໍດີ ວລາດີເມຍ ປູຕິນ ແຫ່ງຣັດເຊຍ ໄດ້ເປີດພະລາຊະວັງເຄມລິນ ໃຫ້ການຕ້ອນຮັບທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ. ໃນໂອກາດເດີນທາງຢ້ຽມຢາມຣັດເຊຍຢ່າງເປັນທາງການ ລະຫວ່າງວັນທີ 30 ກໍລະກົດ ຫາວັນທີ 1 ສິງຫາ ປີ 2025. ນອກຈາກການກ່າວຕ້ອນຮັບ ແລະ ການກ່າວລຳລຶກເຖິງຄວາມສຳພັນອັນແນບແໜ້ນຂອງສອງປະເທດ, ເຊິ່ງກຳລັງຈະມີການສະເຫຼີມສະຫຼອງຄົບຮອບ 65 ປີ ຄວາມສຳພັນທາງການທູດລະຫວ່າງກັນໃນປີນີ້, ປະທານປະເທດແຫ່ງ ສປປ ລາວ ກໍໄດ້ປະກາດມອບຊ້າງຈຳນວນໜຶ່ງຄູ່ໃຫ້ຣັດເຊຍເປັນຂອງຂວັນ, ເຊິ່ງຊ້າງຄູ່ນີ້ຈະຖືກສົ່ງໄປທີ່ສວນສັດປະຈຳເມືອງເຊັນປີເຕີເບີກ ທີ່ທ່ານ ທອງລຸນ ສີສຸລິດ ເຄີຍມາສຶກສາຢູ່ທີ່ນີ້, ແຕ່ສວນສັດແຫ່ງນີ້ຍັງບໍ່ມີຊ້າງໄວ້ສະແດງໃຫ້ປະຊາຊົນໄດ້ເຂົ້າຊົມ. ສຳນັກຂ່າວທາສ ສື່ຣັດເຊຍລາຍງານວ່າ, ຣັດເຊຍ ແລະ ລາວ ລົງນາມເອກະສານຮ່ວມມືເຈັດສະບັບ ລະຫວ່າງການຢ້ຽມຢາມຢ່າງເປັນທາງການຂອງທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ເມື່ອປາຍເດືອນກໍລະກົດທີ່ຜ່ານມາ, ເຊິ່ງໃນນີ້ລວມເຖິງແຜນງານການຮ່ວມມືດ້ານນິວເຄລຍລະຫວ່າງໂຣຊາຕອມ ບໍລິສັດພະລັງງານນິວເຄລຍຂອງຣັດເຊຍ ແລະ ກະຊວງອຸດສາຫະກຳ ແລະ ການຄ້າຂອງລາວ. ໂດຍຣັດເຊຍຫວັງທີ່ຈະສ້າງປະເທດລາວໃຫ້ເປັນສູນກາງດ້ານພະລັງງານແຫ່ງໃໝ່ໃນພູມິພາກອາຊີຕາເວັນອອກສຽງໃຕ້, ໂດຍການຂາຍໄຟຟ້າໃຫ້ກັບປະເທດເພື່ອນບ້ານຢ່າງຫວຽດນາມ, ໄທ, ກຳປູເຈຍ ແລະ ປະເທດອື່ນໆ, ອາດຈະລວມໄປເຖິງສິງກະໂປ, ຜ່ານທາງເຄືອຂ່າຍທີ່ເຊື່ອມຕໍ່ກັນ, ເຮັດໃຫ້ມີຄວາມເປັນໄປໄດ້ໃນການສ້າງໂຮງງານໄຟຟ້ານິວເຄລຍແຫ່ງທຳອິດຂອງປະເທດລາວ, ໂດຍໃຊ້ເຄື່ອງຈັກປະຕິກອນລຸ້ນວີເວີ 1200 ຈາກຣັດເຊຍສອງເຄື່ອງ. ທີ່ຈິງແລ້ວນັກວິທະຍາສາດນິວເຄລຍຊາວຣັດເຊຍກຳລັງດຳເນີນການໃນຂັ້ນຕອນໄລຍະກາງ ແລະ ໄລຍະຍາວ, ເຊິ່ງຂັ້ນຕອນທຳອິດຄວນຈະຄາດການຈຸດເລີ່ມຕົ້ນຂອງການກຽມຄວາມພ້ອມຜູ້ຊ່ຽວຊານດ້ານວິທະຍາສາດ ແລະ ເຕັກນິກໃນປະເທດລາວ, ລວມທັງຈຸດເລີ່ມຕົ້ນການວິໄຈຮ່ວມກັນດ້ານການແພດນິວເຄລຍທາງດ້ານຕອນໃຕ້ຂອງປະເທດ ແລະ ການດຳເນີນງານດ້ວຍອຸປະກອນທີ່ທັນສະໄໝຈາກຣັດເຊຍ. ເຊິ່ງໂຄງການດັ່ງກ່າວຄາດວ່າຈະລົງມືກໍ່ສ້າງໃນໄວໆນີ້. ແອນນາ ປອບໂປວາ ຫົວໜ້າໜ່ວຍງານລັດຖະບານກາງຣັດເຊຍດ້ານສຸຂະພາບ ແລະ ສິດທິຜູ້ບໍລິໂພກ ແລະ ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດຂອງ ສປປ ລາວ ໄດ້ລົງນາມໃນບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືເພື່ອຮັບປະກັນສຸຂະພາບອະນາໄມ ແລະ ຄວາມເປັນຢູ່ທາງລະບາດວິທະຍາຂອງປະຊາຊົນ. ເອກະສານດັ່ງກ່າວກຳນົດໃຫ້ມີການວິໄຈຮ່ວມກັນກ່ຽວກັບໂລກຕິດເຊື້ອ, ການໃຫ້ການຊ່ວຍເຫຼືອດ້ານວັດຖຸ ແລະ ເຕັກນິກແກ່ລາວ ໃນການຕໍ່ສູ້ກັບການຕິດເຊື້ອ, ລວມໄປເຖິງການຝຶກອົບຮົມຜູ້ຊ່ຽວຊານ ແລະ ການມີສ່ວນຮ່ວມໃນກິດຈະກຳຕ່າງໆລະຫວ່າງປະເທດ. ບົດບັນທຶກຄວາມເຂົ້າໃຈນີ້ມີຈຸດປະສົງເພື່ອສະໜັບສະໜູນສະຖານະການທາງລະບາດວິທະຍາທີ່ໝັ້ນຄົງໃນຣັດເຊຍ ແລະ ເພີ່ມຂີດຄວາມສາມາດຂອງລາວໃນດ້ານການຕໍ່ຕ້ານໂລກລະບາດ. ນອກຈາກນີ້, ການລົງນາມຄັ້ງນີ້ຍັງລວມເຖິງຂໍ້ຕົກລົງການຊ່ວຍເຫຼືອທາງດ້ານກົດໝາຍການຮ່ວມມືໃນຂະບວນການພິຈາລະນາຄະດີອາຍາ. ໂດຍທັງມອສໂກ ແລະ ວຽງຈັນ ຍັງໄດ້ລົງນາມໃນບົດບັນທຶກຄວາມເຂົ້າໃຈອີກຫ້າສະບັບ ໄດ້ແກ່ ຄວາມເຂົ້າໃຈຮ່ວມກັນໃນດ້ານການຄຸ້ມຄອງຊັບພະຍາກອນນ້ຳ, ຄວາມຮ່ວມມືໃນດ້ານການສຶກສາຂັ້ນມັດທະຍົມສຶກສາ, ຄວາມຮ່ວມມືດ້ານການສຸຂະອະນາໄມ ແລະ ລະບາດວິທະຍາ, ຄວາມເຂົ້າໃຈການຮ່ວມມືລະຫວ່າງສະຖາບັນຄວາມຮ່ວມມືລະຫວ່າງປະເທດແຫ່ງລັດ ໂດຍມອສໂກ ແລະ ມະຫາວິທະຍາໄລແຫ່ງຊາດລາວ ແລະ ສະຖາບັນຄວາມສຳພັນລະຫວ່າງປະເທດ. ເຊິ່ງສິ່ງທີ່ກ່າວມາຂ້າງເທິງນີ້ ກໍຖືໄດ້ວ່າເປັນຜົນສຳເລັດອັນໜຶ່ງໃນລະຫວ່າງການຢ້ຽມຢາມຣັດເຊຍຢ່າງເປັນທາງການຂອງທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເນື່ອງໃນໂອກາດວັນຄົບຮອບ 65 ປີ ລະຫວ່າງຣັດເຊຍ ແລະ ສປປ ລາວ ທີ່ຈະມາເຖິງໃນໄວໆນີ້. ຖ້າທ່ານຜູ້ຊົມມັກຄລິບຂອງເຮົາ ກໍຢ່າລືມກົດປຸ່ມຕິດຕາມ ແລະ ກົດກະດິ່ງດ້ານຂ້າງ ເພື່ອເປັນກຳລັງໃຈໃຫ້ກັບຊ່ອງຂອງເຮົາ ແລະ ເພື່ອຈະບໍ່ໄດ້ພາດໃນຄລິບຕໍ່ໄປ. ສຳລັບມື້ນີ້ ສະບາຍດີ.